ໃຫ້ເຮົາຝຶກຈິດໃຫ້ຫຼາຍໆ. ພໍ່ແມ່ຄູບາອາຈານເຄີຍທຳ ເຄີຍສອນ ພະພຸດທະເຈົ້າເຄີຍສອນເຮົາເນາະ. ຈິດຂອງເຮົາເໝືອນປາສະຈາກສຸລີ ເປັນຈິດທີ່ປາສະຈາກສອນ ມືດ. ຈິດຂອງເຮົາມັນມືດເນາະ. ຄັນບໍ່ມີທຳມາປາກົດ, ຈິດໃຈຂອງເຮົາກໍຍັງມືດຢູ່. ຄັນມີທຳມາປາກົດ, ຈິດຂອງໃຈຂອງເຮົາຈະສະຫວ່າງຂຶ້ນ. ຄັນເຮົາເຂົ້າໃຈການເຮົາຝຶກຈິດໃຈຂອງເຮົາ ນັບມື້ນັບມື້ ຄ່ອຍຝຶກຈິດໃຈຂອງເຮົາໃຫ້ມີແສງໄຟຂຶ້ນເນາະ. ແສງມື້ລະນິດ ມື້ລະໜ້ອຍ ມື້ລະໜຶ່ງ ສອງ ສາມ ຝຶກມື້ລະ ຄັນມື້ໃດມັນຮອດ ສອງ ສາມ ສີ່ ຫ້າ ຫົກ ແລ້ວມັນແຈ້ງຂຶ້ນ.